ກະມາເບິ່ງສະພາບ ຄືຢູ່ໃນຕອນນີ້ ຄືທ່ານຜູ້ຊົມເຫັນກໍຖືວ່າຄຶກຄື້ນພໍສົມຄວນ ແຕ່ວ່າເບິ່ງສະພາບອາກາດຄ້າຍໆຄືຝົນຊິຕົກພີ່ນ້ອງ. ຕອນນີ້ກໍເຫັນລະດັບການນຳທີ່ຢູ່ໃນເດີ່ນນະມັດສະການພະທາດຫຼວງ ເພິ່ນກໍໄດ້ກຽມມາເປີດຮ້ານຮ້ອງ Guests, we would like to take this opportunity to thank all of our distinguished guests for joining us. ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຕໍ່ດ້ວຍ ຂໍຮຽນເຊີນບັນດາທ່ານໄດ້ຮ່ວມກາບໄຫວ້ສັກກາລະບູຊາ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມພິທີເປີດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ມື້ນີ້ກໍເປັນວັນທີ 1 ເດືອນ 11 ປີ 2025 ນັ້ນເອງພີ່ນ້ອງ ຖືວ່າເປັນມື້ແລກ ເປັນມື້ທີ່ເປີດງານບຸນຊ່ວງເຮືອປະຈຳປີ 2025 ພີ່ນ້ອງ. ນີ້ກໍຖືວ່າຈະໄດ້ເກາະຕິດເບິ່ງງານບຸນດັ່ງກ່າວໃນປີ 2025. ຕອນນີ້ຂ້າພະເຈົ້າໄດ້ຢູ່ທາງຂ້າງພະທາດຫຼວງວຽງຈັນ ຄືທ່ານຜູ້ຊົມເຫັນນີ້. ນີ້ ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ຕອນນີ້ຂ້າພະເຈົ້າໄດ້ຍ່າງໄປເບິ່ງຈຸດທີ່ວ່າເພິ່ນຈະເປີດພິທີຢ່າງເປັນທາງການໃນເວລາ 14 ໂມງຂອງວັນທີ 1 ເດືອນ 11 2025 ນັ້ນເອງ ຫຼືວ່າ 2 ໂມງຕອນບ່າຍພີ່ນ້ອງ. ກະມາເບິ່ງສະພາບ ຄືຢູ່ໃນຕອນນີ້ ຄືທ່ານຜູ້ຊົມເຫັນກໍຖືວ່າຄຶກຄື້ນພໍສົມຄວນ ແຕ່ວ່າເບິ່ງສະພາບອາກາດຄ້າຍໆຄືຝົນຊິຕົກພີ່ນ້ອງ ຄ້າຍໆຄືຝົນຊິຕົກ ແຕ່ວ່າບົດໆຢູ່ ລຸ້ນນຳກັນວ່າຝົນຈະຕົກບໍ່ຫຼືບໍ່. ຖ້າບໍ່ຕົກກໍເປັນການໂຊກດີໄປ. ນີ້ ຕອນນີ້ກໍຖືວ່າມີຜູ້ຄົນກໍໄດ້ຫຼັ່ງໄຫຼກະກຽມມາເພື່ອຈະຮັບຊົມໃນງານເປີດງານບຸນນະມັດສະການພະທາດຫຼວງວຽງຈັນ ໃນລະຫວ່າງວັນທີ 1 ຫາວັນທີ 5 ເດືອນ 11 2025 ນັ້ນເອງ ຖືເປັນມື້ເປີດຢ່າງເປັນທາງການພີ່ນ້ອງ. ນີ້ ກະຄືທ່ານຜູ້ຊົມເຫັນ ເຫັນບໍ່ ກະຈະເປັນພະທາດຫຼວງວຽງຈັນ ມິ່ງຂວັນຊາວລາວນັ້ນເອງ ທີ່ໄດ້ມີການຈັດໃນງານບຸນຂຶ້ນທຸກໆປີ. ນີ້ກໍຖືວ່າທ່າມກາງບັນຍາກາດແຂກທາງພາຍໃນ ແລະ ຕ່າງປະເທດທີ່ໄດ້ເຂົ້າມາຮັບຊົມໃນງານບຸນປະເພນີຂອງຊາວພຸດທະສາສະໜາທີ່ໄດ້ຈັດຂຶ້ນໃນທຸກໆປີພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນຢູ່ທາງເບື້ອງໜ້າວ່າ ກໍໄດ້ມີແຂກທາງພາຍໃນ ແລະ ຕ່າງປະເທດກໍໄດ້ມາເປັນທີ່ຮຽບຮ້ອຍ. ບັດນີ້ຈະນຳພາທ່ານຜູ້ຊົມເຂົ້າໄປເບິ່ງ ໄປເບິ່ງຈຸດທີ່ວ່າເພິ່ນຈະກະກຽມເປີດໃນງານມື້ນີ້ ຄືວັນທີ 1 ເດືອນ 11 2025 ເນາະ. ປັດຈຸບັນນີ້ທີມງານຂອງພວກເຮົາໄດ້ເກັບໄປ ຄືຢູ່ທາງເບື້ອງໜ້າພະທາດຫຼວງວຽງຈັນ ກໍຈະເປັນບູດຂອງ ຖ້າແມ່ນເປັນຂອງທ່ານໃດ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຫຼືວ່າແຂກທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາສັກກາລະບູຊາ ຈູດທູບຈູດທຽນຢູ່ໃນພະທາດຫຼວງວຽງຈັນ. ກ່ອນຈະເຂົ້າໄປໃນນັ້ນຕ້ອງໄດ້ມີນຸ່ງສິ້ນ ຖ້າບໍ່ໄດ້ນຸ່ງສິ້ນມາກໍຕ້ອງມາເຊົ່າຢູ່ໃນຈຸດນີ້ພີ່ນ້ອງ. ນີ້ເພິ່ນມີບໍລິການໃຫ້ເຊົ່າສິ້ນຢູ່ໃນຈຸດນີ້ເປັນທີ່ຮຽບຮ້ອຍ. ໃນສ່ວນເບື້ອງນີ້ກໍຈະເປັນບ່ອນສະຖານທີ່ໜ່ວຍງານສາສະໜາ ສະຖານທີ່ ແລະ ປະດັບປະດາງານບຸນນະມັດສະການພະທາດຫຼວງ. ນອກຈາກນັ້ນແລ້ວເພິ່ນກໍຈະມີຂາຍຕົ້ນເຜິ້ງ ດອກໄມ້ທູບທຽນບູຊາໄປພ້ອມໆກັນ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ຖືວ່າໃນຈຸດນີ້ກໍເປັນຈຸດຂາຍຕົ້ນເຜິ້ງ ຄືຢູ່ທາງເບື້ອງໜ້າພະທາດຫຼວງນີ້ເອງເລີຍພີ່ນ້ອງ. ຖ້າໃຜບໍ່ສະດວກກໍມາຮັບຊື້ຢູ່ໃນນີ້ກໍໄດ້ ຫຼືວ່າໃຜຈະກະກຽມມາແຕ່ບ້ານ ກໍແລ້ວແຕ່ຄວາມສະດວກໃຜມັນ. ຖືວ່າບັນຍາກາດເພິ່ນຕົບແຕ່ງນີ້ສວຍງາມທຸກໆປີພີ່ນ້ອງ. ຈຸດນີ້ເພິ່ນຈະເປັນຈຸດທີ່ວ່າຂາຍຕົ້ນເຜິ້ງພີ່ນ້ອງ. ທ່າມກາງບັນຍາກາດເບິ່ງຟ້າຄຶ້ມໄດ້ຈັກໜ້ອຍພີ່ນ້ອງ. ລໍລຸ້ນກັນ ຖ້າຝົນບໍ່ຕົກກໍເປັນການໂຊກດີ. ບັດນີ້ຈະໄປທາງເບື້ອງນັ້ນ ນີ້ ໄປເບິ່ງຈຸດເວທີທີ່ວ່າເພິ່ນຈະເປີດງານຢ່າງເປັນທາງການນັ້ນເອງ. ກ່ອນອື່ນຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດ ທີ່ສະໜັບສະໜູນຊ່ອງຢູທູບສະຫວັນບັນດາດ້ວຍດີສະເໝີມາເດີທ່ານຜູ້ຊົມ, ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປພີ່ນ້ອງ. ນີ້ທ່ານຜູ້ຊົມ ນີ້ຕອນນີ້ຂ້າພະເຈົ້າໄດ້ຢູ່ທາງເບື້ອງໜ້າພະທາດຫຼວງວຽງຈັນພີ່ນ້ອງ ເພື່ອກະກຽມເບິ່ງພິທີເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເປັນທາງການ ທີ່ຢູ່ເບື້ອງຫຼັງພວກຂ້ານີ້ເອງ. ຄືທ່ານຜູ້ຊົມເຫັນນີ້ກໍຈະເປັນນ້ອງໆນັກຮຽນທີ່ໃສ່ຊຸດແຕ່ລະເຜົ່າທີ່ຈະມາຟ້ອນມາເປີດງານຢູ່ໃນງານບຸນນະມັດສະການພະທາດຫຼວງ ໃນວັນທີ 1 ເດືອນ 11 2025 ນັ້ນເອງ. ບັດນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງໃນ ເບື້ອງໜ້າພະທາດຫຼວງວຽງຈັນພີ່ນ້ອງ ຄືເຫັນຢູ່ໃນນີ້ກໍເຫັນເຈົ້າໄຊເສດຖາທີ່ຢູ່ໃນຈຸດເບື້ອງໜ້ານັ້ນ ກໍຖືວ່າມີປວງຊົນລາວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຈຸດທູບຈຸດທຽນສັກກາລະບູຊາ ເປັນອີກຄັ້ງໜຶ່ງທີ່ໄດ້ມາຮ່ວມໃນງານບຸນມື້ນີ້ ກໍຖືວ່າມາຮອດນະຄອນຫຼວງວຽງຈັນນັ້ນເອງ. ຖ້າວ່າມາໃນງານບຸນບໍ່ໄດ້ຖ່າຍຮູບພະທາດຫຼວງ ກໍເໝືອນວ່າບໍ່ມາຮອດບຸນພີ່ນ້ອງ. ບາດນີ້ຈະຍ່າງໄປທາງເບື້ອງ ຈຸດເບື້ອງນັ້ນພີ່ນ້ອງ ຈຸດທີ່ວ່າຈະເປັນບ່ອນເພິ່ນເປີດງານ. ທາງຫຼັງເວທີທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ຈະໄປທາງເບື້ອງໜ້າພີ່ນ້ອງ. ຈິດໃຈຂອງເຮົາກໍນ້ອມແນວເອົາຄຸນພະພຸດ ພະທຳ ພະສົງ ໃຫ້ເປັນທີ່ ຖືວ່າການຕົບແຕ່ງປະດັບປະດາໃນເວທີເປີດງານບຸນນະມັດສະການພະທາດຫຼວງທີ່ຢູ່ທາງເບື້ອງໜ້າພະທາດຫຼວງນັ້ນເອງ ຖືວ່າສວຍງາມພີ່ນ້ອງ. ການຕົບແຕ່ງເພື່ອຈະໄດ້ໃຫ້ແຂກຜູ້ໃຫຍ່ ຫຼືວ່າຜູ້ເພິ່ນມາເປັນຜູ້ມາເປີດງານນັ້ນເອງ. ນີ້ມາຮອດປັດຈຸບັນນີ້ກໍເຫັນນ້ອງໆນັກຮຽນກໍໄດ້ແຕ່ງຊຸດໃສ່ຊຸດງາມໆ ທີ່ວ່າຈະມາຂຶ້ນວາງສະແດງໂຊຢູ່ໃນເປີດງານມື້ນີ້. ກະກຽມສະຖານທີ່ເປັນທີ່ຮຽບຮ້ອຍພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປນັ້ນເອງ. ນີ້ກໍທີມງານຊ່ອງສະຫວັນບັນນາໄດ້ເອົາພາບບັນຍາກາດສະຖານທີ່ກະກຽມເປີດງານມາໃຫ້ທ່ານຜູ້ຊົມ ຄືເຫັນຢູ່ໃນປັດຈຸບັນນີ້. ໃນສ່ວນເບື້ອງນີ້ກໍຈະເປັນມາຕັ້ງແຕ່ທາງເດີ່ນທາດຫຼວງນັ້ນເອງ ກໍຈະເປັນຫ້າງຮ້ານຕ່າງໆທີ່ເປີດຂາຍວາງສະແດງສິນຄ້າຢູ່ໃນຈຸດນັ້ນພີ່ນ້ອງ. ກໍຖືວ່າກໍເປັນບັນຍາກາດໜຶ່ງທີ່ມີແຂກໄດ້ທະຍອຍເຂົ້າມາຮັບຊົມເລາະຫຼິ້ນຢູ່ໃນງານບຸນມື້ນີ້ ຄືວັນທີ 1 ເດືອນ 11 2025 ນັ້ນເອງ. ບັດນີ້ຈະຍ່າງໄປເບິ່ງນ້ອງໆນັກຮຽນທີ່ໃສ່ຊຸດຕ່າງໆ ເພື່ອກະກຽມເຂົ້າຮ່ວມໃນການເປີດງານໃນນີ້ເນາະ. ໄປເບິ່ງໃກ້ໆ ເພາະວ່ານັກຮຽນແຕ່ລະໂຮງຮຽນເພິ່ນກໍຈະໄດ້ມາໃສ່ຊຸດຊົນເຜົ່າຕ່າງໆ ເພື່ອເປັນເອກະລັກຮັກສາມູນເຊື້ອວັດທະນະທຳຂອງລາວນັ້ນເອງ. ກໍຖືວ່ານ້ອງໆນັກຮຽນກໍໄດ້ຂຶ້ນເຖິງເວທີເພື່ອເປັນການທົດລອງທົດສອບ. ຕອນນີ້ນ້ອງໆນັກຮຽນກໍໄດ້ເລີ່ມຂຶ້ນເວທີເພື່ອຝຶກກ່ອນໜ້ອຍໜຶ່ງພີ່ນ້ອງ ກ່ອນຈະເປີດຢ່າງເປັນທາງການນັ້ນເອງ. ນີ້ ຝຶກພີ່ນ້ອງ ຝຶກ. ຈຸດນີ້ກໍຈະເປັນຈຸດທາງເບື້ອງຂ້າງພີ່ນ້ອງ ເອົາພາບບັນຍາກາດທາງເບື້ອງຂ້າງເວທີມາໃຫ້ທ່ານຜູ້ຊົມ. ນີ້ກໍສວຍງາມດ້ວຍການຕົກແຕ່ງ ນຸ່ງຖືແຕ່ລະຊົນເຜົ່າຂອງລາວນັ້ນເອງ. ນີ້ເປັນການຝຶກພີ່ນ້ອງ ຝຶກຊົ່ວໄລຍະໜຶ່ງ ແລ້ວກໍກ່ອນຈະເປີດໃນອີກບໍ່ພໍເທົ່າໃດນາທີມານີ້ ກໍຕອນນີ້ນ້ອງໆນັກຮຽນກໍໄດ້ມີການຝຶກຝົນ ຝຶກກ່ອນອີກຮອບໜຶ່ງ ຫຼັງຈາກນັ້ນຈະສະແດງຈິງ. ເປັນຈັ່ງໃດທ່ານຜູ້ຊົມ ນີ້ກໍຖືວ່າເປັນກ້ອນກຳລັງຂອງນ້ອງໆນັກຮຽນຈາກໂຮງຮຽນທີ່ເພິ່ນໄດ້ຝຶກມາກ່ອນໜ້ານີ້ແລ້ວ ທີ່ຈະໄດ້ມາສະແດງຢູ່ເທິງບົນເວທີໃນການເປີດບຸນນະມັດສະການພະທາດຫຼວງປະຈຳປີ 25 ນັ້ນເອງ. ນີ້ຜູ້ຊົມກໍເລີ່ມຫຼັ່ງໄຫຼເຂົ້າມາເປັນທີ່ຮຽບຮ້ອຍພີ່ນ້ອງ. ຖືວ່າເປັນການຝຶກຕອນນີ້ ຝຶກພີ່ນ້ອງ. ຄືທ່ານຜູ້ຊົມເຫັນນີ້ກໍຈະເປັນຟ້ອນຈາກນ້ອງໆນັກຮຽນທີ່ຢູ່ໃນໜ້າເວທີ ແລະ ທີ່ເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ທີ່ວັນທີ 1 ເດືອນ 11 2025 ນີ້ເນາະ. ນີ້ ມາເຈີຢູທູບເບີຄືກັນພີ່ນ້ອງ. ຊ່ອງຂອງເພິ່ນແມ່ນຊ່ອງ Rich Channel ນີ້ ເຂົ້າໄປຕິດຕາມເພິ່ນໂລດນີ້. ກໍຖືວ່າມີແຕ່ເນື້ອຫາໃໝ່ໆມາໃຫ້ທ່ານຜູ້ຊົມໄດ້ຊົມພີ່ນ້ອງ. ນີ້ ເຂົ້າໄປຕິດຕາມເພິ່ນເລີຍເດີນີ້. ເພິ່ນກໍມາເອົາວິດີໂອຢູ່ໃນງານບຸນນະມັດສະການພະທາດຫຼວງປະຈຳປີ 2025 ນີ້ ເປັນມື້ເປີດງານເລີຍ ມື້ນີ້ວັນທີ 1 ເດືອນ 11 2025 ນັ້ນເອງ. ນີ້ ຝາກໄປຕິດຕາມເພິ່ນແດ່. ໂດຍ ໂດຍ ນີ້ ໃນຊ່ອງເພິ່ນຢູ່ໃນນີ້. ນີ້ແຫຼະ ໃນຊ່ອງເພິ່ນຈະມີໂລໂກ້ຂຶ້ນໃນນີ້ເລີຍພີ່ນ້ອງ. ເຈົ້າຕຳຫຼວດປ້ອງກັນ ຢ້ານຕຳຫຼວດຈັບເດ້. ຮະ ເບິ່ງ ສົມນີ້ໄດ້ມາງານບຸນນະມັດສະການພະທາດຫຼວງປະຈຳປີ 2025 ກໍຈະເປັນຕຳຫຼວດທີ່ມາຍາມຢູ່ໃນເດີ່ນພະທາດຫຼວງວຽງຈັນນັ້ນເອງ. ຕອນນີ້ຈະຍ່າງໄປເບິ່ງນ້ອງໆ ລູກໆຫຼານໆ ກຳລັງຍ່າງເດີນຈາກໂອດອບ ໄປຫາບ່ອນເປີດງານ ເວທີເປີດງານໃນບຸນນະມັດສະການພະທາດຫຼວງວຽງຈັນ 2025. ຕ ອນນີ້ກໍເຫັນນ້ອງໆທີ່ໃສ່ຊຸດ ແລະກໍຍ່າງໄປເວທີເປີດໃນງານບຸນນະມັດສະການ 2025 ພີ່ນ້ອງ. ຕອນນີ້ກໍເຫັນລະດັບການນຳທີ່ຢູ່ໃນເດີ່ນນະມັດສະການພະທາດຫຼວງ ເພິ່ນກໍໄດ້ກຽມມາເປີດຮ້ານທອງ 9 ບາດທີ່ຢູ່ເດີ່ນພະທາດຫຼວງວຽງຈັນເອງ. ຕອນນີ້ກໍການນຳຂັ້ນສູງກໍໄດ້ຍ່າງເຂົ້າມາຢູ່ໃນເບື້ອງໃນພະທາດຫຼວງເປັນທີ່ຮຽບຮ້ອຍພີ່ນ້ອງ. ນັ້ນກໍຄືຂະບວນການນຳທີ່ເຂົ້າມາໃນງານບຸນກຽມເປີດງານໃນມື້ນີ້ ໃນວັນທີ 1 ເດືອນ 11 2025 ນີ້ພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປພີ່ນ້ອງ. ກໍຖືວ່າໃນຍາມຫົວແລງບັນຍາກາດກໍຄຶກຄື້ນພໍສົມຄວນ ທີ່ເຫັນ. ໃນຈຸດສອງຂ້າງທາງເບື້ອງຊ້າຍນີ້ກໍຈະເຫັນນ້ອງໆ ລູກໆ ຫຼານໆ ທີ່ເຂົ້າມາຢືນເພື່ອຈະຕ້ອນຮັບໃນງານເປີດ. ພິທີຂອງພວກເຮົາຂໍຕ້ອນຮັບ ຮັບຕ້ອນການມາເຖິງຂອງພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຊອະພິທູນ ຮອງລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະບາຍດີ ສະບາຍດີ ເປັນຈັ່ງໃດທ່ານຜູ້ຊົມ ໃນຍາມຫົວແລງກໍຈະເຫັນກ້ອນກຳລັງທັງມີຊາວໜຸ່ມເຍົາວະຊົນທີ່ມາຢືນຊົມ ແລ້ວກໍມາເປັນງານເວທີເປີດໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຢ່າງເຕັມຮູບແບບພີ່ນ້ອງ ວັນທີ 1 ເດືອນ 11 2025 ນີ້ເອງ. ສະບາຍດີ. ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນພະນະທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖື, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. Respectful homage to the venerable monks, Your Excellency Professor Dr. Kikeo Khaykhamphithoune, Deputy Prime Minister of Lao PDR, together with our honorable guests, parties and the state leaders, distinguished guests, ladies and gentlemen. ສຸນິຕາ ພິມມະສອນ ພ້ອມດ້ວຍ ອິນປັນ ບໍລິຫານ ຂໍອະນຸຍາດຮັບໜ້າທີ່ເປັນພິທີກອນ. I would like to welcome the President of Lao National Front for Development and his spouse also here with us. ພ້ອມດຽວກັນນັ້ນກໍຍັງມີຈາກທາງປະທານສູນກາງສະຫະພັນກຳມະບານລາວ, ຜູ້ວ່າທະນາຄານແຫ່ງ ສປປ ລາວ, ປະທານສູນກາງສະຫະພັນແມ່ຍິງລາວ ແລ້ວກໍບັນດາທ່ານການນຳຫຼາຍໆທ່ານທີ່ວ່າໄດ້ມາຮ່ວມປີຕິຊົມຊື່ນ ແລ້ວກໍໄດ້ເປັນກຽດໃຫ້ກັບງານທີ່ມີຄວາມສຳຄັນຂອງພວກເຮົາ ກໍຄືພິທີເປີດບຸນນະມັດສະການພະທາດຫຼວງວຽງຈັນໃນປີນີ້. ແລະ ໂອກາດຕໍ່ໄປນີ້ ຮຽນເຊີນບັນດາທ່ານໄດ້ຮັບຊົມການສະແດງເປີດພິທີກັບບົດເພງທີ່ມີຊື່ວ່າ ເມືອງເອກຂອງລາວ ປະພັນເພງໂດຍ ກິດ ວົງໄຊ ຮ້ອງໂດຍ ນາງ ສຸລາ ຕອນນີ້ກໍຈະໄດ້ມີການສະແດງສິລະປະໃນການເປີດງານ. We also would like to present you the cultural ຢູ່ໃນນີ້ ກໍຄືເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ຂຶ້ນກ່າວເປີດໃນງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເປັນທາງການ ກໍພ້ອມກາງບັນຍາກາດຄົນເພື່ອນທັງແຂກ ທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມໃນງານມື້ນີ້ ກໍຖືວ່າເບີກບານມ່ວນຊື່ນພໍສົມຄວນ ຄືທ່ານຜູ້ຊົມເຫັນ ຖືວ່າເປັນອີກໜຶ່ງບັນຍາກາດທີ່ເຮັດໃຫ້ໃນງານບຸນນະມັດສະການພະທາດຫຼວງ ທີ່ວ່າຄຶກຄື້ນເຕັມໄປດ້ວຍໄມຕີຈິດຂອງແຂກທາງດ້ານເຮົາທີ່ເຂົ້າມາຮັບຊົມ ເພື່ອແລກປ່ຽນທາງດ້ານວັດທະນະທຳ ທີ່ມາເຫັນວັດທະນະທຳ ຮີດຄອງປະເພນີອັນດີງາມຂອງພະສາສະໜາບັນດາເຜົ່ານັ້ນເອງ. ຄືທ່ານຜູ້ຊົມເຫັນກໍຈະເປັນກ້ອນຊາວໜຸ່ມປະຊາຊົນປະຕິວັດລາວທີ່ມາຈາກໂຮງຮຽນ ກໍໄດ້ມາຮ່ວມເພື່ອຈັດສັນຄວາມເປັນລະບຽບຮຽບຮ້ອຍໃນງານເປີດ. ກຽດທີໜຶ່ງ ຕັ້ງໜ້າແກ່ຄະນະຮັບຜິດຊອບບຸນນະມັດສະການພະທາດຫຼວງປະຈຳປີ 2025 ຂໍສະແດງຄວາມຂອບໃຈໃນຮູບເປັນຢ່າງສູງ ຕໍ່ບັນດາທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຂອບໃຈທ່ານປະທານສູນກາງແນວລາວສ້າງຊາດ ພ້ອມດ້ວຍພັນລະຍາ ທີ່ໄດ້ໃຫ້ກຽດເຂົ້າຮ່ວມເປັນສິລິມຸງຄຸນໃຫ້ແກ່ງານຂອງພວກເຮົາ. ອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ນຳພາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ຂໍສະແດງຄວາມຂອບໃຈ ແລະ ອວຍພອນບັນດາທ່ານອະດີດການນຳພັກລັດ, ບັນດາຜູ້ຕາງໜ້າ ອົງການຕ່າງໆ ຈາກຫ້າບ້ານກໍໄດ້ມາເຂົ້າຮ່ວມເປັນສັກຂີພະຍານໃນການເປີດງານບຸນຄັ້ງນີ້ຢ່າງພ້ອມພຽງຢ່າງນາພີ່ນ້ອງ. ທີ່ໄດ້ໃຫ້ກຽດເຂົ້າຮ່ວມ ເວົ້າວ່າບັນຍາກາດອັນໜຶ່ງຄຶກຄື້ນພໍສົມຄວນ ແຂງແຮງ ສືບຕໍ່ສົມເດັດໜ້າທີ່ອັນມີກຽດສະຫງ່າຂອງບັນດາທ່ານ. ຂໍຂອບໃຈ. ຂໍສະແດງຄວາມຂອບໃຈທ່ານປະລິນຍາເອກ ອາດສະພັງທອງ ສີທັນດອນ. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປນີ້ແມ່ນການກ່າວເປີດບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ຢ່າງເປັນທາງການ. ຖືໂອກາດທີ່ມີຄວາມສຳຄັນນີ້ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດຂຶ້ນກ່າວເປີດຢ່າງເປັນທາງການ. ຂໍຮຽນເຊີນ. Ladies and gentlemen, it's our great honor to invite His Excellency Professor Dr. Kikeo Khaykhamphithoune, Deputy Prime Minister of Lao PDR, to deliver his official opening remarks for the That Luang Festival and Exhibition Fair 2025. Please welcome Your Excellency. ແລະ ໃນໂອກາດທີ່ເປັນສິລິມຸງຄຸນຕໍ່ໄປນີ້ ແມ່ນການລັ່ນຄ້ອງເກົ້າບາດ. ຂໍຖືເປັນກຽດຮຽນເຊີນພັນລະຍາຂອງພະນະທ່ານ ກິແກ້ວ ໄຂຄຳພິທູນ ພ້ອມດ້ວຍບັນດາທ່ານການນຳຂັ້ນສູງພັກລັດ ໃຫ້ກຽດຂຶ້ນສູ່ເວທີ ພ້ອມດ້ວຍບັນດາທ່ານທູຕານຸທູດ, ບັນດານະຄອນເພື່ອນມິດ ແລະ ແຂກທຸກໆທ່ານ. ຂໍອະນຸຍາດຮຽນເຊີນທ່ານ ສິລະວົງ ຄຸດໄພທູນ ພ້ອມດ້ວຍພັນລະຍາ, ພ້ອມດ້ວຍການນຳພັກລັດ. ຂໍອະນຸຍາດຮຽນເຊີນ. And now, ladies and gentlemen, we are going to move for the ceremonial gong striking. And on this special occasion, may we please invite the spouse of His Excellency Deputy Prime Minister of Laos, the government leaders, the ambassadors, the representative from the international organizations to come up on the stage for joining us for the gong striking ceremony. ບັນດາທ່ານທີ່ເຄົາລົບ, ຊຶ່ງອີກຈັກໜ້ອຍພວກເຮົາກໍຈະໄດ້ພ້ອມກັນແກ່ການນັບສຽງບາດຄ້ອງເກົ້າບາດ ທີ່ເປັນນິມິດໝາຍອັນດີໃຫ້ກັບພິທີເປີດຂອງພວກເຮົາ ແລະ ທີ່ສຳຄັນກໍແມ່ນເພື່ອຄວາມເປັນສິລິມຸງຄຸນໃຫ້ກັບພິທີເປີດງານບຸນນະມັດສະການພະທາດຫຼວງ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. And now, ladies and gentlemen, on the very great occasions, and we also have His Excellencies and also the government leaders, the ambassadors, representative from international organizations, and also the friendly cities that joining us from abroad to join together to witness on this gong striking ceremony for nine time to mark this significant moment. ຊຶ່ງປັດຈຸບັນນີ້ບັນດາທ່ານການນຳພັກລັດ, ບັນດາທ່ານການນຳນະຄອນຫຼວງວຽງຈັນ ກໍແມ່ນໄດ້ຢູ່ເທິງເວທີ ແລະ ກໍກຳລັງກະກຽມທີ່ຈະໄດ້ພ້ອມກັນນັບສຽງບາດຄ້ອງອັນເປັນສິລິມຸງຄຸນຂອງພວກເຮົາ ແລະ ສຳລັບຕອນນີ້ກໍແມ່ນພ້ອມແລ້ວສຳລັບການລັ່ນຄ້ອງເກົ້າບາດ. ຖືໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນພະນະທ່ານ ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດລັ່ນຄ້ອງເກົ້າບາດ ນະບັດນີ້. ຂໍຮຽນເຊີນ. And ladies and gentlemen, His Excellency, we are now to proceed to the striking for nighttime ceremonial gongs to symbolize prosperity, peace, and unity for our nations. Please, Your Excellency, to strike the gong for nighttime. ໜຶ່ງ ສອງ ສາມ ສີ່ ຫ້າ Five ຫົກ ເຈັດ ແປດ ເກົ້າ. ຂໍສະແດງຄວາມຂອບໃຈຢ່າງສຸດໃຈຕໍ່ກັບບາດຄ້ອງເກົ້າບາດ ອັນເປັນສິລິມົງຄຸນຂອງບັນດາທ່ານຮອງນາຍົກລັດຖະມົນຕີ ໃນພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ, ວາງສະແດງຮູບພາບ ແລະ ວາງສະແດງສິນຄ້າປະຈຳປີ 2025. ໃນໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນບັນດາທ່ານໃຫ້ກຽດຮ່ວມຖ່າຍຮູບເປັນທີ່ລະນຶກ. ຂໍຮຽນເຊີນ. Once again, thank you very much. And now That Luang Festival and Exhibition Fair 2025 is now officially opened. And also on this special occasion, may we invite His Excellency and spouse, together with all of our distinguished guests on the stage, to have a photo opportunity to commemorate this significant event. ບັນດາທ່ານທີ່ເຄົາລົບ, ນີ້ກໍແມ່ນພາບບັນຍາກາດຂອງການຮ່ວມຖ່າຍຮູບເປັນທີ່ລະນຶກ. ອົງການປົກຄອງນະຄອນຫຼວງວຽງຈັນຮູ້ສຶກພາກພູມໃຈທີ່ເຫັນໄດ້ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ອະດີດການນຳນະຄອນຫຼວງວຽງຈັນ, ພ້ອມດ້ວຍແຂກທີ່ມີກຽດ, ທູຕານຸທູດ, ອົງການຈັດຕັ້ງສາກົນປະຈຳລາວ, ບັນດານະຄອນເພື່ອນມິດ ແລະ ບັນດາທ່ານທຸກໆທ່ານ ແລະ ກໍພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ໄດ້ເຂົ້າຮ່ວມພິທີທີ່ມີຄວາມໝາຍຄວາມສຳຄັນໃນວັນນີ້. So, ladies and gentlemen, this brings our opening ceremony a successfully conclude. And on behalf of the organizing committee, once again, we would like to take this opportunity to thank all of our distinguished guests for joining us. ຂໍສະແດງຄວາມຂອບໃຈເປັນຢ່າງສູງ ແລະ ຕໍ່ດ້ວຍ ຂໍຮຽນເຊີນບັນດາທ່ານໄດ້ຮ່ວມກາບໄຫວ້ສັກກາລະບູຊາ ພະເຈົ້າໄຊຍະເສດຖາທິລາດ ແລະ ອົງພະທາດຫຼວງວຽງຈັນ ມິ່ງຂວັນຂອງຊາດລາວພວກເຮົາ. ຂໍອະນຸຍາດຮຽນເຊີນບັນດາທ່ານເຂົ້າທີ່ປະຕູກົມມະລຽນເບື້ອງຕາເວັນອອກ. And ladies and gentlemen, afterward, please proceed to pay homage to the sacred